ກັບສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນພີ່ນ້ອງ. ຄລິບນີ້ຢູ່ສວນພີ່ນ້ອງເອີຍ ແລະຊິພາໄປເບິ່ງໜອງປາເຮົາ ໜອງປາທີ່ວ່າຈົກໃໝ່. ຕອນນີ້ກຳລັງຢູ່ທາງເຂົ້າທ່ານຜູ້ຊົມ ນີ້ທາງເຂົ້າເຮົາ ທາງເຂົ້າສວນເຮົາ ແລະບໍ່ເຮັດຊິພາລົງໄປເບິ່ງໜອງປາຢູ່ລຸ່ມ. ໜອງປາຢູ່ລຸ່ມນີ້ມີສອງໜອງເນາະພີ່ນ້ອງ ແລ້ວກໍຊິມີອີກໜອງໜຶ່ງຢູ່ໜອງເທິງ ໜອງອັນໜອງເອື້ອຍ ແລ້ວກໍໜອງໜຶ່ງອີກໜອງເອື້ອຍຢູ່ເທິງ. ແຕ່ວ່າເຮົາຊິພາເບິ່ງສອງບ່ອນມື້ນີ້ ໄປເບິ່ງນຳກັນ ຍ່າງລົງເນາະທ່ານຜູ້ຊົມ. ແຖວນີ້ແມ່ນເຮົາແຕ່ກ່ອນນະປູກມັນພີ່ນ້ອງ. ໄປເບິ່ງນຳກັນ ປູກມັນແລ້ວບັດນີ້ແຫຼະ ເຮົາຄຸມຫຍ້າບໍ່ໄຫວ ມັນຫຼາຍສວນໂພດແຫຼະ ເຮົາເລີຍມາດຸດໃຫ້ເປັນເດີ່ນ ແລະຊິຫາເບ້ຍໄມ້ມາປູກອີກຕ່າງຫາກ. ອັນນີ້ຄືເປັນສວນເນາະ ຕົວນີ້ເປັນສວນຂອງອ້າຍຫັ້ນແຫຼະພີ່ນ້ອງ ແຕ່ວ່າບ່າວທິດເປັນຄົນດູແລພີ່ນ້ອງເນາະ. ໄປເບິ່ງນຳກັນ ເບິ່ງນຳກັນ. ອັນນີ້ຄື ຫຍັບມາໃກ້ໆ ຫຍັບມາໃກ້ໆ ມັນໄກໂພດເນາະ. ອັນນີ້ຄືອັນຕົ້ນອິນທະພະລຳນີ້ພີ່ນ້ອງ ມັນປູກແຕ່ດົນໆແລ້ວ ແຕ່ວ່າແບ້ເຂົາມາກັດຕະຫຼອດ ມັນເລີຍບໍ່ໃຫຍ່ເນາະພີ່ນ້ອງ. ໄປເບິ່ງນຳກັນ ດຽວບ່າວທິດຊິເອົາປຸຍມາໃສ່ໃຫ້ມັນໃຫຍ່ໄວບາດນີ້. ຝົນຕົກນີ້ສອງສາມມື້ແລ້ວທ່ານຜູ້ຊົມເອີຍ ນ້ຳໜອງກໍຂຶ້ນລະ ຂຶ້ນຫຼາຍລະເນາະ. ຝົນຕົກເລື່ອນໆເລີຍສອງສາມມື້. ນີ້ຕົ້ນອິນທະພະລຳ ໜຶ່ງຕົ້ນ ສອງຕົ້ນ ສາມຕົ້ນ ສີ່ຕົ້ນ ຫ້າຕົ້ນ ພີ່ນ້ອງ ຍັງຫຼາຍຕົ້ນເຕີບ ຍັງບໍ່ຕາຍ ແຕ່ວ່າແບ້ມັນກັດຕະຫຼອດເນາະທ່ານຜູ້ຊົມ ມັນເລີຍບໍ່ໃຫຍ່. ດຽວຊິເອົາປຸຍມາເລັ່ງໃສ່ເລີຍບັດນີ້ ເລັ່ງໃຫ້ມັນໃຫຍ່. ເອົາມາ ຫຍັບມາໃກ້ໆມືກ້ອງ ເບິ່ງນຳກັນ. ນ້ຳໜອງເຕັມລະ ປ່ອຍປາໄດ້ຄັກເລີຍບັດນີ້. ຈັກຊິປູກຫຍັງໃສ່ພີ່ນ້ອງເອີຍ ແຖວນີ້ ຕັດຫຍ້າກໍຍັງບໍ່ທັນແລ້ວເທື່ອເນາະ ຍັງພາກພຸ້ນ ຍັງພາກສວນມັນພຸ້ນພີ່ນ້ອງເອີຍ. ຕັດໄດ້ແຕ່ແຖວຄັນໜອງນີ້ກັບຄັນໜອງນີ້ ກໍມື້ໜຶ່ງແລ້ວ ພໍຊິແລ້ວຄັນນີ້. ຄັນຫຍ້າແຖວນີ້ຂຶ້ນແຮງເຕັກເລີຍ. ໄປເບິ່ງນຳກັນ. ໂອ້ ນ້ຳໜອງຫຼາຍເລີຍທ່ານຜູ້ຊົມເອີຍ ເຕັມແລ້ວແຖວນັ້ນ ນ້ຳໜອງ. ຮ່ອງລະບາຍນີ້ໄຫຼແລ້ວແມ່ນບໍ່? ໄຫຼແລ້ວ ແຕ່ວ່າໄຫຼຄ່ອຍໆເນາະ. ໄຫຼແລ້ວ. ມີຮ່ອງລະບາຍໃໝ່ພີ່ນ້ອງ. ຮ່ອງລະບາຍໃໝ່ນີ້ແມ່ນເຮົາບໍ່ໃຫ້ນ້ຳເຂົ້າໜອງເລີຍ ໃຫ້ມັນໄຫຼລົງພຸ້ນເລີຍ ເຫັນບໍ່? ນີ້ຮ່ອງລະບາຍໃໝ່. ແຕ່ກ່ອນນັ້ນນ້ຳນີ້ມັນໄຫຼເຂົ້ານີ້ເນາະ ແຕ່ກ່ອນນ້ຳມັນໄຫຼເຂົ້ານີ້ພີ່ນ້ອງ. ນີ້ ນ້ຳມັນມາແລ້ວມັນໄຫຼເຂົ້ານີ້ ແຕ່ກີ້ນະ ໄຫຼເຂົ້ານີ້ເຂົ້າໜອງ ແລ້ວອອກໄປພຸ້ນ. ແລ້ວບັດນີ້ແຫຼະ ເຮົາຂັງປາຢູ່ນັ້ນນະ ນ້ຳມັນບໍ່ຢູ່ ບ່ອນເຮົາຂັງປາຫັ້ນນະ ມັນຈະລົ້ນຄັນທ່ານຜູ້ຊົມ. ເຮົາເລີຍແບບເຮັດໃຫ້ມັນໄຫຼລວງໄປພຸ້ນເລີຍ ບໍ່ໃຫ້ນ້ຳເຂົ້າໜອງເນາະ. ມັນເປັນຮ່ອງຫ້ວຍເດ້ນີ້ເດ້. ຖ້າເບິ່ງປີນີ້ ເບິ່ງນຳກັນທ່ານຜູ້ຊົມ ມັນຊິເປັນຈັ່ງໃດ. ຖ້າເຮົາເຮັດແບບນີ້ມັນໄດ້ຜົນກໍຖືວ່າໂອເຄພີ່ນ້ອງ. ນີ້ຄືໜອງປາເລີຍທ່ານຜູ້ຊົມ. ນີ້ ກົດຕົວນີ້ຄັນຖ່າຍຮູບເດີ. ນີ້ແຫຼະ ໄປ ລົງໄປເບິ່ງໃນລຸ່ມໄປ ນ້ຳໜອງຊິຫຼາຍປານໃດ. ເບິ່ງໃນລຸ່ມ ດຽວຊິຊື້ປາມາປ່ອຍ. ໂອ້ ລົມ. ລົມບໍ່? ລົມເລີຍ ປາຄຸງເລີຍ. ມາ ເອົາ ເຂົາຍ່າງໄປທາງນັ້ນເລີຍ. ໂອ້ໂຫ ຄັກແລ້ວ ຄັກແລ້ວ. ນີ້ທ່ານຜູ້ຊົມ ພີ່ຍ່າງທາງນີ້ ມັນອັນນັ້ນ ເປັນໜອງໃໝ່ເດ້ ໜອງໃໝ່ແລ້ວມັນລົມ ເພາະວ່າຕົວນີ້ມັນເປັນຂີ້ດິນໄຫຼລົງມາເດ້ ດິນໄຫຼລົງມາແລ້ວມັນລົມພີ່ນ້ອງເນາະ. ນີ້ ຖ້າເຮົາຈົກແລ້ວນີ້ ຈົກເລິກໆສ່ຳກັນເລີຍນີ້ ປ່ອຍປາກໍບໍ່ຕ້ອງຫ່ວງພີ່ນ້ອງ ເພາະວ່າມັນ ນ້ຳຊິບໍ່ແຫ້ງເນາະ. ແຕ່ວ່າອັນນີ້ກໍຢູ່ບ່ອນເຮົາຈົກເລິກໆນີ້ ນ້ຳຊິບໍ່ແຫ້ງແລ້ວທ່ານຜູ້ຊົມເດີ. ນີ້ ບ່ອນເຮົາຈົກຕົວເລິກໆນີ້ ຄິດຕາມຄວາມຄິດຂອງບ່າວທິບ ກໍຄິດວ່າໜ້າຈະບໍ່ແຫ້ງແຫຼະທ່ານຜູ້ຊົມເອີຍ. ຄັນປາບໍ່ແຫ້ງແລ້ວ ປາເຮົາກໍຊິຫຼາຍ ເພາະວ່າເຮົາປ່ອຍແຕ່ລະປີແຫຼະ ມັນຊິອອກລູກຕະຫຼອດເລີຍທ່ານຜູ້ຊົມ. ມັນເປັນປາໜອງທຳມະຊາດ ແລະ ມັນຊິອອກລູກ. ແຕ່ເກົ່າໃຫ້ນ້ຳຫ້ວຍໄຫຼເຂົ້າມາກໍເຕັມແລ້ວປານນີ້ໜອງ ແຕ່ວ່າອັນນີ້ຫ້ວຍເຮົາບໍ່ໄດ້ໄຫຼເຂົ້າມາ ແລ້ວມັນກໍຍັງຫຼາຍປານນີ້ແຫຼະ. ນ້ຳເຕັມໜອງແລ້ວ ຖືວ່າປ່ອຍປາໄດ້ທ່ານຜູ້ຊົມເອີຍ ບໍ່ແຫ້ງແລ້ວບັດນີ້. ດຽວມື້ນີ້ບ່າວທິບຊິໄປຊື້ປາຢູ່ເຊທັງໝວກເລີຍພີ່ນ້ອງເອີຍ ຈັກມາປ່ອຍຈັກສອງສາມຖົງກ່ອນ ແລະ ມື້ໜ້າອີກຈຶ່ງຊື້ມາແຕ່ເຊໂນເນາະ. ມື້ໜ້າຊື້ມາແຕ່ເຊໂນແລ້ວມາປ່ອຍໃສ່ຫຼາຍໆອີກ. ແຕ່ວ່າເຮົາຍັງບໍ່ໄດ້ຂັງຊ້ຳບ່ອນທໍ່ນະ ຂ້ອຍຄິດວ່າທໍ່ນັ້ນໜ້າຈະນ້ອຍໂພດທ່ານຜູ້ຊົມ ຢ້ານນ້ຳໄຫຼບໍ່ທັນ. ເວລາຝົນຕົກແຮງໆ ຢ້ານນ້ຳໄຫຼບໍ່ທັນທ່ານຜູ້ຊົມ. ຄິດຢາກໃສ່ສອງທໍ່ຢູ່ ຖ້າເບິ່ງຕົວຈິງ ຄັນນ້ຳໄຫຼບໍ່ທັນນີ້ສະແດງວ່າປາບ່າວທິບນີ້ຊິໄດ້ໄປເລີຍທ່ານຜູ້ຊົມເອີຍ. ບ່າວທິບນີ້ຕ້ອງໄດ້ເຮັດບ່ອນຂັງປາອີກກ່ອນ ບໍ່ໄດ້ແລ້ວ ຕ້ອງໄດ້ເຮັດບ່ອນຂັງປາຢູ່ນອກພີ້ ຂັງແບບເກົ່າ ເພື່ອປ້ອງກັນຢ້ານປາໄປ. ຝົນກໍເລີ່ມຕົກແລ້ວທ່ານຜູ້ຊົມເອີຍ ຕ້ອງໄດ້ກຽມມາເຮັດບ່ອນຂັງປາອີກບາດນີ້. ໂອເຄ ຖືວ່າໜອງປາຊ່ຳນີ້ ກົດຖ່າຍຮູບໄປເລີຍເນາະ. ນີ້ ໄປເບິ່ງບ່ອນນັ້ນ ຮ່ອງລະບາຍທີ່ເຂົາເຈົ້າລຸເທິງບັດນີ້ພີ່ນ້ອງ ເຂົາເຈົ້າກໍ່ຜາແບບເປັນຮ່ອງລະບາຍນະ ແຕ່ວ່າມັນລຸລົງເລີຍ. ໄປເບິ່ງນຳກັນອີກບັດນີ້ເນາະ. ທາງນັ້ນສວນມັນ ຫຍ້າຂຶ້ນເຕັມເລີຍ ຕັດຫຍ້າຍັງບໍ່ແລ້ວພີ່ນ້ອງ. ດິນແຖວນີ້ແຂງຢູ່ ດິນແຖວນີ້ ແຖວນັ້ນມັນຫຼົ່ມແລ້ວນະ. ພີ້ ແຖວນີ້ແຂງ ເພາະວ່າລົດທ່ຽວກໍຍັງບໍ່ລົງເລີຍພີ່ນ້ອງ ແຂງແຖວນີ້ເດ້. ໂອ້ ນ້ຳນີ້ ຄັນຝົນຕົກອີກມື້ແລງນີ້ ຂ້ອຍຢ້ານພຽງພີ້ແລ້ວ ນ້ຳນີ້ຮອດແລ້ວ ເພາະວ່າມັນໄຫຼລົງມາທາງນີ້ເດ້ນີ້ ນ້ຳມັນໄຫຼລົງມາເທິງ ມັນໄຫຼເຂົ້າມາ. ແຕ່ວ່າບັດນ້ຳມັນໄຫຼເຂົ້າເຕັມແລ້ວ ບ່າວທິບຊິບໍ່ໃຫ້ນ້ຳໄຫຼເຂົ້າ ບັດນີ້ຊິປານລົງຄັນພູໜອງເລີຍບັດນີ້ ເພາະວ່າຕອນນີ້ຍັງໄດ້ນ້ຳເຂົ້າໜອງນີ້ ໃຫ້ມັນເຕັມໄວໆເດ້. ຈັກໜ້ອຍແຫຼະ ຝົນຕົກແຮງໆແຫຼະ. ອັນນີ້ນະ ທໍ່ອັນນີ້ນະ ມັນໄຫຼລົງມາຕະຫຼອດເລີຍເດ້ທ່ານຜູ້ຊົມ ນ້ຳມັນໄຫຼອອກມາເຕັມທໍ່ເລີຍ ທໍ່ນີ້. ນີ້ ນ້ຳມັນໄຫຼອອກມາ. ຫີນອັນນີ້ກໍບໍ່ມີຄຳນີ້ບໍ່ເນາະ. ນີ້ ໂອ້ ມັນໄຫຼລົງມາເທິງພຸ້ນ ໄຫຼລົງມາ ມັນໄຫຼເຂົ້າມານີ້ເລີຍ ເຫັນບໍ່ ນ້ຳມັນຈຶ່ງຫຼາຍ. ແຕ່ວ່າບັດນີ້ແຫຼະ ບ່າວທິບຊິປານຄັນນີ້ໃຫ້ມັນໄຫຼລົງນີ້ບັດນີ້ ບໍ່ໃຫ້ມັນໄຫຼລົງໜອງ ເພື່ອບໍ່ໃຫ້ໜອງນີ້ມັນໄຫຼແຮງ ຢ້ານປາໄປ. ພາເບິ່ງນີ້ບັດນີ້ ຖ່າຍຮູບໄວ້ແດ່ ພາເບິ່ງນີ້. ໂອເຄ ພາເບິ່ງນີ້ກໍນ້ຳໜອງເຕັມແລ້ວ ຖືວ່າປ່ອຍໄດ້ເລີຍນະ ຊ່ຳນີ້ນະ ບໍ່ແຫ້ງນະ ຖືວ່າຊ່ຳນີ້ ຊື້ປາມາປ່ອຍເລີຍບັດນີ້. ເຮົາຍັງບໍ່ຕັດ ຍັງບໍ່ທັນຕັດຫຍ້າ ຍັງບໍ່ທັນແລ້ວເນາະ. ກົດຖ່າຍນີ້ນະ ຖ່າຍມາ. ໂອເຄ ໄປເບິ່ງເທິງໆ ມັນຢຸດຄລິບກ່ອນ. ພີ່ນ້ອງ ເພິ່ນລົມຂີ້ດິນເມື່ອກີ້ນີ້. ແຕ່ກ້ອງເຮົາ ຊິເມືອປ້ອງກັນບົດນີ້ຈັກມື້? 1 ສັບດາ ທິດໜຶ່ງ. ບາງທີບັດເພິ່ນມາແຕ່ພຸ້ນ ຍັງບໍ່ທັນມີວຽກ ບາງທີຊິຊວນໄປຖ່າຍຄລິບພີ່ນ້ອງ ເປັນຕາກ້ອງເລີຍກ່ອນ ຊວນໄປຖ່າຍຄລິບແຖວເຂດຊົນນະບົດ. ໄປເບິ່ງໜອງເພິ່ນຢູ່ເທິງບັດນີ້. ດຽວຖ້າເບິ່ງຢູ່ໜອງເລີຍເດີບັດນີ້ພີ່ນ້ອງ. ໂອເຄທ່ານຜູ້ຊົມ ຄືໜອງທີສາມເນາະ ເຮົາມາເບິ່ງບັດນີ້ ໄປເບິ່ງຮ່ອງລະບາຍນຳກັນທ່ານຜູ້ຊົມເອີຍ. ມື້ນີ້ພາຮັບຊົມເບິ່ງໜອງຢ່າງດຽວ ແລ້ວກໍຊິໄປເອົາປາມາປ່ອຍເນາະ. ໄປ ຄືຕົວນີ້ບໍ່ແມ່ນສວນເຮົາພີ່ນ້ອງ ສວນຂອງເອື້ອຍ. ເພິ່ນກໍເລີ່ມລ້ຽງໄກ່ຫຼາຍແລ້ວທ່ານຜູ້ຊົມເອີຍ ສວນເພິ່ນ. ໃຜມາທາງນີ້ຢາກໄດ້ໄກ່ ຢາກໄດ້ໄຂ່ກໍມາຕິດຕໍ່ໄດ້ພີ່ນ້ອງ. ເພິ່ນວ່າລ້ຽງໄກ່ໄຂ່ເຕັມເລີຍ ກໍມີແບ້ພ້ອມພີ່ນ້ອງ. ແບ້ກໍຄືແພະຫັ້ນແຫຼະ ພາສາໄທເນາະ. ໂອ້ ຕາກ້ອງຢູ່ໄກແທ້ ມາ ມາ ມາ. ນີ້ໄກ່ທ່ານຜູ້ຊົມ ຖ່າຍໃກ້ໆ ນີ້. ອໍ ໄກ່ຫຼາຍເລີຍພີ່ນ້ອງ ໄກ່ໄຂ່ ໄກ່ໄຂ່. ຖ່າຍຈາກພຸ້ນ ເຫັນບໍ່? ອໍ ໂຕບັກໃຫຍ່ ບັກໃຫຍ່ພີ່ນ້ອງ ຖ່າຍໃກ້. ນີ້ທ່ານຜູ້ຊົມ ອັນນີ້ໄກ່ໄຂ່. ໄກ່ເພິ່ນລ້ຽງຖືກວິທີພີ່ນ້ອງ ໃສ່ຢາເດ້ ຈັກປະມານເດືອນລະຄັ້ງ ຫຼືວ່າ 2 ເດືອນ 3 ເດືອນໃສ່ເທື່ອໜຶ່ງ ຄືວ່າຢາເພິ່ນໃສ່ພີ່ນ້ອງ. ອັນນີ້ເພິ່ນຕົກແຕ່ງເອົາກະຕຸກມາໃສ່ນ້ຳໃຫ້ໄກ່ພີ່ນ້ອງ ຄັກເດ້. ໄປ ບໍ່ມີໄຂ່ບໍ່ມື້ນີ້ເນາະ? ເພິ່ນເກັບຄູ່ມື້ໄດ້ໄຂ່ນີ້. ດຽວໄປເບິ່ງບ່ອນຮ່ອງລະບາຍທີ່ວ່າໂຕເຮົາເວົ້າວ່າມັນລຸ ທ່ານຜູ້ຊົມ. ໂຕນີ້ກໍຄອກໄກ່ເພິ່ນຄືກັນທ່ານຜູ້ຊົມ ຄອກໄກ່ຄືກັນ. ອັນນີ້ເປັນຄອກແບ້ເນາະ ຫຼືວ່າແພະ. ໂອ້ ນ້ຳໜອງເຕັມນະທາງນີ້ ເພາະວ່າໜອງເພິ່ນນີ້ຫ້ວຍ ຫ້ວຍມັນໄຫຼເຂົ້າໜອງຫັ້ນນະທ່ານຜູ້ຊົມ. ຫ້ວຍມັນໄຫຼເຂົ້າໜອງແລ້ວ ນ້ຳໜອງມັນເຕັມໄວ ແລ້ວປາກໍໃຫຍ່ໄວໃນໜອງແບບນີ້ນະ. ເພາະວ່າປາມັນຂຶ້ນຫາກິນແຖວເທິງພຸ້ນ ແຖວພຸ້ນ ປາມັນຂຶ້ນຫາກິນເນາະ. ເຕັມໝົດແລ້ວພີ່ນ້ອງ. ເອົາໄປເບິ່ງຮ່ອງລະບາຍທີ່ວ່າມັນລຸທ່ານຜູ້ຊົມ. ລຸໝົດເລີຍເນາະ ແມ່ນບໍ່? ປາໂທ້ ຫັກເລີຍທ່ານຜູ້ຊົມ ຫັກເລີຍ. ອໍ ປາ ໝົດເລີຍເນາະ ບໍ່ເຫຼືອຈັກອັນເລີຍ. ຕະກີ້ ດຽວເຮົາຊິຕັດຄລິບໂຕເຮົາຖ່າຍທຳອິດນະພີ່ນ້ອງ ໂຕຕອນຍັງບໍ່ທັນລຸນະ ງາມຄັກ ແລ້ວກໍວົງສູງພຽງພີ້ແຫຼະທ່ານຜູ້ຊົມ. ແຕ່ວ່າອັນນີ້ຂີ້ດິນມັນຫຼຸບລົງໄປໂຕນີ້ແລ້ວມັນລົ້ມໝົດເລີຍເນາະ. ດິນບລັອກກໍຫັກໄປເລີຍນະທ່ານຜູ້ຊົມ. ນີ້ ຈະຖ່າຍໄປໃຫ້ເບິ່ງດິນບລັອກ ຫັກໝົດເລີຍ. ບາດນີ້ນະ ຕ້ອງໄດ້ເຮັດອັນແບບ ເອົາແປ້ນ ຫຼືວ່າເອົາຝາໄມ້ອັດນະ ມາແຫຼະ ເຮົາໃສ່ເສັ້ນເຫຼັກແລ້ວເທຄານຂຶ້ນມາເລີຍ ເທເລີຍແຫຼະ ບໍ່ລຸທ່ານຜູ້ຊົມ. ຄັນແບບນີ້ນະ ບໍ່ເຫຼືອ ແນວໃດກໍບໍ່ເຫຼືອ. ອັນນີ້ຂະໜາດນ້ຳຍັງບໍ່ໄຫຼເດ້ນີ້ ຄັນນ້ຳໄຫຼແຮງຈັກມັນເຊາະອັນນັ້ນມັນກັດ. ຄັນເຮົາເທຄານແລ້ວເທໃສ່ຊີມັງນະ ແບບປະສົມປູນແບບບໍ່ປະຢັດປູນຫັ້ນນະ ແລ້ວມັນຊິແໜ້ນໜາເລີຍ. ຄັນແບບນີ້ນະບໍ່ເຫຼືອນະທ່ານຜູ້ຊົມ ເພາະວ່າແຮງດັນນ້ຳມັນກໍແຮງເດ້ ເວລາມັນໄຫຼມັນຕີພວກນ້ຳ. ຄັນແບບນີ້ນະ ຂະໜາດຂີ້ດິນເຈື່ອນລົງມາໜ້ອຍໜຶ່ງ ມັນກໍລຸໝົດເລີຍເນາະ. ຕ້ອງໄດ້ສ່ວນຂີ້ດິນຂຶ້ນໃໝ່ບາດນີ້ເນາະ. ໂອເຄ ຖືວ່າບັນຍາກາດຢູ່ໜອງມື້ນີ້ ຮັບຊົມກັນເຕັມໆ. ດຽວເຮົາຊິໄປເອົາປາມາປ່ອຍບາດນີ້ພີ່ນ້ອງ. ດຽວຖ້າເບິ່ງລຸ້ນນຳກັນໃນຄລິບໜ້າ ຄລິບຕໍ່ໄປເດີ. ສຳລັບຄລິບນີ້ກໍເອົາສ່ຳນີ້ກ່ອນ. ຂອບໃຈຫຼາຍໆທີ່ຮັບຊົມຄລິບເຮົາເນາະພີ່ນ້ອງ. ຝາກກົດໄລ້ກົດແຊແດ່ເດີ ກົດຕິດຕາມນຳກັນ. ດຽວມື້ໜ້າບ່າວທິດຊິພາເລາະວິຖີຊີວິດແຖວເຂດຊົນນະບົດ ແລ້ວກະຖ່າຍຜູ້ສາວທາງເຂດຊົນນະບົດພີ່ນ້ອງ, ຜູ້ສາວບ້ານໆ ສາວຜູ້ໄທເນາະພີ່ນ້ອງ. ວິຖີຊີວິດຜູ້ສາວແຖວບ້ານນອກ ເຂົາເຈົ້າອາບນ້ຳ ເຮັດຢູ່ເຮັດກິນ ກິນຢູ່ກັນຈັ່ງໃດ ໄປເບິ່ງນຳກັນມື້ໜ້າພີ່ນ້ອງເອີຍ. ສຳລັບຄລິບນີ້ຂໍຈົບພຽງເທົ່ານີ້ກ່ອນ. ຂອບໃຈຫຼາຍໆທີ່ເຂົ້າຮັບຊົມເນາະ. ຝາກກົດໄລ້ກົດແຊນຳກັນແດ່ເດີພີ່ນ້ອງເດີ. ສະບາຍດີ.